ລູກຄ້າຖາມມາວ່າເຄື່ອງຊັກຜ້າໂອໂຕ້ໂຕໃດທີ່ຊັກຜ້າຫົ່ມໄດ້ ພີ່ໆແນະນຳເລີຍ ແນະນຳປະມານ 15 ກິໂລຂຶ້ນໄປເດີນະ ສຳລັບຄອບຄົວສີ່ຫ້າຄົນຈັ່ງຊີ້ ຫ້າຫົກຄົນຈັ່ງຊີ້. ແລ້ວກະໂຕໃດທີ່ລູກຄ້ານິຍົມຫຼາຍ ພີ່ໆບອກໄດ້ເລີຍ ຖ້າເປັນແບຣນໄທເນາະ ຖືວ່າເປັນແບຣນແທ້ຈັ່ງຊີ້ ພີ່ໆແຈ້ງເລີຍວ່າໃຊ້ທົນ. ແບຣນທາງຈີນກະໃຊ້ດີຄືກັນ ຕ່າງແຕ່ວ່າເຂົາເຈົ້າຊິຂາຍໃຫ້ລູກຄ້າແບບໃດເນາະ. ແບຣນຈີນບອກວ່າ ໂອ້ ແບຣນໄທນີ້ບໍ່ແມ່ນ ພີ່ໆແຈ້ງເລີຍວ່າແບຣນຈີນຄືແບຣນຈີນ ແບຣນໄຮເອີຈັ່ງຊີ້ ນີ້ແບຣນຈີນເດ້ ບໍ່ແມ່ນແບຣນໄທເດ້ ໄຮເອີນີ້ແບຣນຈີນຂອງແທ້ເລີຍເນາະ ແຕ່ເປັນເຄື່ອງສູນໄທ ນຳເຂົ້າໄທ ເປັນສະເປັກໄທ ຄືແບຣນຊຳຊຸງ ອັນນີ້ແບຣນໄທຫວາ? ບໍ່ແມ່ນເດ້ ບໍ່ແມ່ນແບຣນໄທເດ້ ຕົ້ນສະບັບແມ່ນເກົາຫຼີເດ້ ໂຕນີ້ໄດ້ມີໂຮງງານຜະລິດຢູ່ໄທ ເຂົາເຈົ້າເອີ້ນເຄື່ອງສູນໄທ. ແລ້ວກະແບຣນໂຕຊິບານີ້ ໂຕຊິບາຈັ່ງຊີ້ ແບຣນໄທຫວາ? ບໍ່ແມ່ນແບຣນໄທ ອັນນີ້ເປັນແບຣນຂອງຍີ່ປຸ່ນເນາະ ຕົ້ນສະບັບຈາກເຈແປນ ແຕ່ມີໂຮງງານຜະລິດຢູ່ໄທແດ່ ຜະລິດຢູ່ຈີນກໍມີເດ້. ບາງທ່ານເຫັນ Made in China ຈັ່ງຊີ້ ຂອງປອມບໍ? ບໍ່ແມ່ນ ມີໂຮງງານຜະລິດຢູ່ຈີນນຳເນາະ ແຕ່ເປັນເຄື່ອງສູນໄທນີ້ ສາມາດສັງເກດເບິ່ງສະຫຼາກເບີ 5 ຫຼືວ່າໂມເດວເຄື່ອງ ຊີຣີຂອງເຄື່ອງຈັ່ງຊີ້ ນີ້ໂມເດວເຄື່ອງມັນຈະບອກຢູ່ນີ້ ຢູ່ດ້ານເທິງກໍມີ ຢູ່ສະຫຼາກເບີ 5 ກໍມີເນາະ. ຄືໂຕນີ້ຕົວຢ່າງເປັນໂຕ 14 ໂລນີ້ ມັນບອກ 14 ໂລ ລຸ້ນ AWDUM1500LT ຈັ່ງຊີ້ ມັນຈະບອກເບິດເນາະ. ແລ້ວກະເຄື່ອງທາງຈີນນີ້ ໄປ ດຽວເຮົາໄປທາງໜ້າອີກ ນີ້ເຄື່ອງທາງຈີນ ເອົາ ໂຕນີ້ເປັນແບຣນຂອງຮາວາເດີ ໂຕນີ້ງາມເດ້ ໂຕນີ້ນະ ງາມເລີຍນີ້ ແລ້ວກະໃຊ້ດີນຳເດີ ຂະໜາດ 25 ກິໂລ ໃຫຍ່ຈຸໃຈກັນເລີຍ ຊັກຜ້າຫົ່ມນີ້ສະບາຍເນາະ ຍັດຜ້າຫົ່ມໂຕໆປະມານ 6 ຟຸດເຂົ້ານີ້ ລໍຖ້າປັ່ນໝາດ ຖ້າຕາກແຫ້ງຢ່າງດຽວ ຝາປິດແບບຖ່ວງນ້ຳໜັກນຳ. ແລ້ວກະແບຣນ LG ຈັ່ງຊີ້ ຈາກຄ້າຍໃດເນາະ LG ບາງຄົນກະສົງໄສ ເຄື່ອງໄທບໍ່? ບໍ່ແມ່ນ ອັນນີ້ເປັນຄ້າຍເກົາຫຼີຄືກັນກັບຊຳຊຸງ LG ຈັ່ງຄ້າຍເກົາຫຼີເນາະ ເປັນເຄື່ອງສູນໄທ ມີໂຮງງານຜະລິດຢູ່ໄທເດ້. ອັນນີ້ເຄື່ອງຊັກຜ້າ ແລະລາຄາ ພີ່ໆຈັດໂປທີ່ແຮງທີ່ສຸດເລີຍໃນຕອນນີ້ເລີຍ ມາເບິ່ງນຳກັນ ຄືໂຕໄຮເອີໂຕນີ້ 19 ກິໂລ ລາຄາ 6 ລ້ານປາຍກີບເດ້ 19 ກິໂລ ບໍ່ແພງເດ້. ມາເບິ່ງນຳກັນວ່າມັນເປັນລຸ້ນໃດ ແລ້ວລູກຄ້າລອງເສີດໂມເດວເບິ່ງວ່າລາຄາຢູ່ຕ່າງປະເທດ ຫຼືວ່າລາຄາເພື່ອນບ້ານເຮົາຈະໂຕນຈາກພີ່ໆຂາຍຫຼາຍບໍ່. ນີ້ ອັນນີ້ໄຮເອີເດີ ຂະໜາດ 19 ກິໂລ ຝາປິດແບບຖ່ວງນ້ຳໜັກ ມັນຈະບໍ່ອັດລົງບາດດຽວເນາະ. ນີ້ ອັນນີ້ເປັນລຸ້ນຂອງມັນ ລູກຄ້າສາມາດໄປເສີດລຸ້ນອັນນີ້ໄດ້ ລຸ້ນ HWM190B278S6 ມັນຈະບອກອັດຕາການລະອຽດນີ້ ເດືອນປີຜະລິດ ຜະລິດວັນທີ 9 ເດືອນ 6 2025 9 ເດືອນ 6 2025 ກໍເປັນຕົວໃໝ່ຫັ້ນແຫຼະເນາະ. ປະມານຈັກເດືອນແລ້ວວະ 8 ເດືອນແລ້ວເດ້ເນາະ ເຂົາເຈົ້າຜະລິດ. ອັນນີ້ເປັນໂປຣໂມຊັນທີ່ພີ່ໆຈັດໃຫ້ ປົກກະຕິແມ່ນໝື່ນປາຍເດ້ ຕອນນີ້ພີ່ໆຈັດໃຫ້ພຽງ 6 ລ້ານ 9 ແສນກີບເທົ່ານັ້ນເດີ ເປັນເລກຖ້ວນເລີຍ. ໂຕນີ້ນີ້ລາຄາເກືອບບໍ່ຮອດໝື່ນເນາະ 9,000 ປາຍບາດ. ນີ້ ທາງດ້ານໃນເປັນສະແຕນເລດຢ່າງງາມເລີຍ ນີ້ ຢ່າງງາມ ມີກອງທັງສອງຂ້າງເນາະ ລາຄາໂຄດດີ ມີຊ່ອງໃສ່ປັບຜ້າໜຸ່ມ ໃສ່ນ້ຳຢາ ໃສ່ແຟັບພ້ອມ. ນີ້ຢູ່ເທິງນີ້ ໄຂອອກຈັ່ງຊີ້ເລີຍເນາະ. ເຄື່ອງໃໝ່ມືໜຶ່ງ ຮັບປະກັນ 1 ປີເດີ.